ເປັນໃດ? ເປັນໄຂ້ອີກ. ປາໂທ້ ມື້ນີ້ກໍພາລູກມາຫາໝໍ. ຍັງນະ ຕື່ນມາແລ້ວກໍມາເລີຍ. ໃຜເປັນຫຍັງເກາະ? ລູກສາວບໍ່ສະບາຍ ມາຮອດເຮືອນມື້ຄືນນີ້ໄຂ້ຂຶ້ນ 38 ໂອ້ຍ ບາດ ຄີງເພິ່ນຮ້ອນ. ບໍ່ໄດ້ອອກກ້ອງດົນ. ບໍ່ໄດ້ອອກກ້ອງດົນບໍ່? ຄືວ່າຢູ່ຊ່ອງເຈົ້າບໍ່ຄ່ອຍເຫັນເດ້ງຂຶ້ນວ່າ. ແມ່ໄດ໋ ແມ່ອັບລົງ. ແມ່ມັນເຮັດ. ເລີຍເນາະ. ຕັດພາບຕັດຊ່ອງມາອີກບາດນີ້ກໍຢູ່ຄລີນິກວ່າຊັ້ນຊະພີ່ນ້ອງເນາະ, ຄລີນິກເດັກນ້ອຍເດີພີ່ນ້ອງເດີເນາະ. ພານ້ອງອິນເຕີເພິ່ນມາກວດເບິ່ງກ່ອນເນາະ. ມາຮອດມື້ຄືນນີ້ນີ້ ນ້ອງອິນເຕີເພິ່ນຕື່ນຂຶ້ນມາແລ້ວຄີງເພິ່ນຮ້ອນ ເພິ່ນໄຫ້ເນາະ. ຕື່ນເຊົ້າມາກໍມີແຕ່ໄຫ້ງໍແງພີ່ນ້ອງເນາະ. ຄີງຮ້ອນແຮງໆ ຈັກຂຶ້ນແມ່ນ 40 ອົງສາ ຫຼື 38 ອົງສາ ບໍ່ຈັກນະ. ອ້າວ ກໍພາທາງນ້ອງອິນເຕີເຂົ້າມາຄລີນິກແຕ່ເຊົ້າໆ ແຕ່ຍັງບໍ່ທັນຮອດຄິວເພິ່ນພີ່ນ້ອງນະ. ອ່ະ ກ່ອນອື່ນ ທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ FC ເບິດທຸກທ່ານ ທີ່ເຂົ້າມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ ວ່າຝັ່ງໄທ ຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເດີພີ່ນ້ອງເດີເນາະ. ມື້ນີ້ບໍ່ໄດ້ໄປທາງໃດມື້ນີ້ ມາຄລີນິກບໍ່ລູກ? ມາລູກ ເປັນໃດ? ຄີງຮ້ອນບໍ່? ຄີງຮ້ອນແຮງໆ ພີ່ນ້ອງເນາະ. ໄດ້ຄິວທີເທົ່າໃດ? ໂອ້ ທຸປ້າລຸງເດີລູກນະ. ທຸໃດ ທຸໃດ. ເອົາເມື່ອຍພີ່ນ້ອງເນາະ. ຕອນຢູ່ເຮືອນນະໄຫ້ ໄຄໄດ້ແຕ່ຂີ່ລົດອອກມາ ເມື່ອຍເລີຍ. ເອົາລະ ເປັນໃດລະ? ໄອ ໄອ ໄອຄືຊິປວດຫົວຊ້ຳລະ ໄອພີ່ນ້ອງເນາະ. ທີ່ວ່າ ຕາລະເບື່ອຍ ຕາເບື່ອອາການເພິ່ນກ່ອນ ເພິ່ນຕື່ນນອນນະ ເອົາເຂົ້າໃຫ້ກິນ ເອົາຢາໃຫ້ກິນ ຟັງເບິ່ງ. ຕື່ນມາກໍບໍ່ກິນຮອດເຂົ້າ. ບໍ່ກິນເຂົ້າບໍ່? ກໍເລີຍພາເພິ່ນມາ. ລູກຍັງບໍ່ກິນເຂົ້າບໍ່ລູກ? ແມ່ມໆ ບໍ່? ແມ່ມບໍ່? ແມ່ມບໍ່? ທັງພໍ່ທັງແມ່ກໍຍັງບໍ່ໄດ້ກິນຄືກັນພີ່ນ້ອງເນາະ. ໄດ້ເອົາແບ່ງແຈ່ວປາມາແຕ່ເຮືອນປ້າ ແລ້ວທັນໄດ້ກິນຈ້ະ. ຄືນມືໄປຖືກຈັ່ງນີ້ ມືໄປຈັບນັ້ນ ມີຂອງ ຈົນໝຸ່ນໝົດ ເພື່ອຊິໃຫຍ່ລູກເອີຍ. ໂອ້ ສະບາຍດີເດີ ສະບາຍດີ. ເພິ່ນຕາກະບາກກະບອດເດ້ລູກນະ. ໄອ ໄອ ມື້ຄືນນີ້ກະໄອ ມື້ຄືນນີ້ເພິ່ນໄຫ້ເດ້ ເພິ່ນນ້ອງນະ. ງໍແງເດ້ ໄຫ້ ຕື່ນເຊົ້າມາບັດກະໄຫ້. ວ່ານີ້ນະດິ້ນຢູ່ກາງເວັນກະ ມື້ຄືນນີ້ຮ້ອນແຮງ ມື້ຄືນ. ໃສ່ ສາວແພດສັກກົ້ນແລ້ວບາດນີ້. ຈັກເພິ່ນຊິສັກໃຫ້ຫຼືບໍ່ ມາ ເຄີຍມາຕອນ 3 ເດືອນນັ້ນເດ້ ເພິ່ນບອກວ່າຍັງນ້ອຍຢູ່ ກໍເລີຍເອົາຈັດຢາໃຫ້ກິນກ່ອນ. ຟັງເບິ່ງ ອັນນີ້ຊິຮອດປີແລ້ວ ຢ່າວ່າເພິ່ນຊິສັກຢາໃຫ້ປະຈັກ. ເຫື່ອລາວອອກເດ້ ລາວຂີ່ລົດຈັກມາມື້ກີ້ນີ້ພີ່ນ້ອງ. ຕອນມື້ເຊົ້ານີ້ຈົນຕົກໃຈ ແຕ່ເສຍຍາວໃຫ້ຮ້ອນ ຮ້ອນນັ້ນແຫຼະ ເຫື່ອອອກຈັ່ງດີ. ຈ້າ ນີ້ຄືຈ້າ ນີ້ຄືຈ້າແມ່ໄດ້ກິນ. ຈູ ຄົນຢາກຂີ່ລົດຊື່ໆ ບໍ່ຈັກອັນນີ້. ວ່າລະ ເວົ້າເນາະ ກິນຂ້າວຮ້ອນບໍ່ຮ້ອນເນາະ. ຍັງຍ່າງບໍ່ໄດ້ພີ່ນ້ອງເນາະ. ຍັງກຳລັງຍ່າງເຈາະແຈະ ກຳລັງຈັບໄປໄດ້ຢູ່ ຈັບໄປ ຖ້າຈັບໄປຕາມອັນນັ້ນນະໄດ້ຢູ່ ແຕ່ວ່າໄປຍ່າງໄປເອງຍ່າງບໍ່ໄດ້. ຂີ່ລົດຈັກເຂົ້າມາພີ່ນ້ອງເນາະ ຖະໜົນຫົນທາງກໍເປື້ອນຫຼາຍເນາະ ເຮັດແນວໃດ ຈຳເປັນແລ້ວພີ່ນ້ອງເນາະ. ທາງລຸງເພິ່ນກໍບໍ່ໄດ້ມີລົດ ທາງບ່າວບຸນເພິ່ນກໍຍາກປ່າລົງໂຕ່ງເພິ່ນຢູ່ ຫາກຍັງ ອໍ ເພິ່ນໄປຢ້ຽມພໍ່ແຂກໄດ໋ມື້ນີ້ໄດ໋ພີ່ນ້ອງເນາະ. ວັນຈັນມື້ນີ້ ວັນຄານ ມື້ນີ້ວັນຄານ ເພິ່ນໄປຢ້ຽມພໍ່ແຂກ. ໂດຍ ທາງບ່າວບຸນເພິ່ນບໍ່ຢູ່ ຄັນເພິ່ນຢູ່ກໍຈະໃຫ້ເພິ່ນພາອອກມາ. ກໍສ່ວນມາກເຮົາກໍຊິສັນຈອນແຕ່ລົດຈັກຫັ້ນແຫຼະພີ່ນ້ອງເນາະ. ທາງມັນສັນຈອນອອກມາເປັນລົດຈັກມັນຊິໄວແດ່ ຖ້າລົດໃຫຍ່ນີ້ມັນທາງມັນຍາກຫຼາຍ ຖະໜົນເຂົ້າບ້ານນະເນາະ. ເນາະ ເພິ່ນມາຂາຍຫຍັງອີກນະ? ກິນເຂົ້າແລ້ວບໍ່? ຍັງ ຫິວເຂົ້າຢູ່ນີ້ນະ. ກົດເງິນມາໃຫ້ເຈົ້າແລ້ວ ຈ່າຍຄ່າແພດຄ່າໝໍເພິ່ນ ເບິດເງິນເບິດຄຳເລີຍເຖົ້າເອີຍ. ເສຍດາຍຢູ່ໄດ໋ເນາະ ເພາະວ່າເພິ່ນໃຫຍ່ເດ້ ຕອນ 3 ເດືອນຍັງເກືອບລ້ານວະ. ເອົາ ນີ້ແຫຼະ ຫາເງິນ ຕຸນໄວ້ເຜື່ອໄວ້ ກະແບບນີ້ນະພີ່ນ້ອງເນາະ. ຄ່ານົມຄ່າໝໍນຳຕິ ໄດ້ແລ້ວ. ຫື ບໍ່ລະ ໄປຫາເຂົ້າກິນຂ້າວໄປຊະ. ມຸ້ງຍ້ອຍອີກເລີຍຫາ. ເພິ່ນຕອນຂີ່ລົດມານະບໍ່ໄຫ້ເດ້ ຕອນເພິ່ນຢູ່ອັນ ເອີຍ ມາ ມາເຊັດໃຫ້ ມາເຊັດໃຫ້. ເປີດໄປບັດ ຊິຍັງຕິດຝາຂະໜູນະ. ເຈັບ ເຈັບ ເຊັດ ມາລະ ຫຼາຍກໍໄດ້. ຖ້າວ່າເພິ່ນບໍ່ເປັນຫຍັງ ເພິ່ນກໍບໍ່ໄດ້ດື້ ບໍ່ໄດ້ໄຫ້ ບໍ່ໄດ້ຮ້ອງ ບໍ່ຕ້ອງຫຼິ້ນຢູ່ເດ້. ຫຼິ້ນຢູ່. ອັນນີ້ລາວເປັນໄຂ້ບໍ່ສະບາຍໂຕ ຂະໜາດຜູ້ໃຫຍ່ເປັນກໍຍັງລຳບາກແລ້ວນະ. ມູກ ເອົາມູກອອກໃຫ້ແດ່. ເອີຍ ນັ້ນລະ ເຮັດຫຼາຍກໍເຈັບໃຫ້ ແສບແລ້ວອະ. ສາວແພດມາແລ້ວນີ້ ຊັກກົ້ນໂລດເຈົ້າບາດນີ້. ໂອ້ຍ ເບິ່ງເບິ່ງເບິ່ງ ບໍ່ໄດ້ຍິນແນ່ນອນ. ກິນທີເທົ່າໃດລະ? ເຈົ້າຊິກິນຫຍັງຊະ? ຊິກິນຫຍັງແນ່? ບໍ່ໄດ້ໄປໃສພີ່ນ້ອງເນາະ ມື້ນີ້ຫາກະຕື່ນມາກະພາທາງນ້ອງອິນເຕີອອກມາແຕ່ບ້ານເພື່ອຊິໄດ້ ຖະໜົນຫົນທາງເປິເປື້ອນເນາະ. ວ່າຊິ ນັ້ນແຫຼະ. ວ່າຊິແນວໃດ? ວ່າຊິໄປໃສຢູ່ບໍ່? ຕອນພໍ່ມາເພິ່ນກໍບໍ່ໄດ້ໄຫ້ເດ້ພີ່ນ້ອງ ມານັ່ງເບິ່ງໜັງນຳພໍ່ຢູ່ເດ້. ພໍຕື່ນເຊົ້າມານັ້ນໄຫ້ບາດນີ້. ລູກປວດຫົວບໍ່ລູກ? ລູກປວດຫົວບໍ່? ບໍ່ລູກ ລູກປວດຫົວບໍ່? ໄປອັນຕິດອາພາດກໍບໍ່ໄດ້ ດຶງກຸນໆເອົາ ໄຫ້ແທ້. ນີ້ເຊົາແລ້ວໜ້ອຍໜຶ່ງນີ້. ມື້ເຊົ້ານີ້ຈົນຕົກໃຈພີ່ນ້ອງເນາະ ມື້ຄືນນີ້ນັ້ນ ເຂົ້າໄປຫານ້ອງອິນເຕີນັ້ນ ຄີງເພິ່ນຈົນດາດ ຂາເພິ່ນດາດ ຈົນດາດຄໍບໍ່ເພິ່ນ ແຕດໂລດ ຈົນວ່າ ໂອ້ຍ ຕົກໃຈເລີຍ. ໄປແຕ່ເຊັດໂຕໃຫ້ເພິ່ນ. ແຕ່ວ່າເພິ່ນໄອນີ້ ຢ້ານເພິ່ນປວດຫົວຢູ່ ເພິ່ນໄອ ຄືບ່າວເພິ່ງເຄີຍເປັນພີ່ນ້ອງນະ ເວລາໄອແລ້ວປວດຫົວມຸບ ມຸບ ມຸບນະ ທໍລະມານເດ້ນະ. ຄິວທີເທົ່າໃດລະ? ຖືອີກແລ້ວ. ເອີ້ນໄກ່ ເອີ້ນໄກ່ ເອີ້ນໄກ່ໄດ້ ເອີ້ນໄກ່ເປັນລະບໍ່ ເອີ້ນໄກ່ນະ? ຮະ? ເອີ້ນໄກ່ເປັນລະບໍ່ ເອີ້ນໄກ່ນະ? ບໍ່ລະ. ເຈົ້າຊິກິນຫຍັງ? ເອົາກາແຟ ກະເປາະກາແຟບໍ່? ເອົາຫຍັງລະ? ເອົາຫຍັງລະ? ລູກເຈົ້າຫຍັງ? ຮະ? ລູກເຈົ້າຫຍັງ? ລູກເຈົ້າຫຍັງ? ເຈົ້າຢາກຮ້ອງເພງບໍ່? ຮ້ອງເພງ ຮ້ອງເພງ ຮ້ອງເພງ. ນ້ອງພໍ່ແຕກແລ້ວ ໄມ່ ໄວ້ນ້ອງພໍ່ໃຫ້ມາຈັກນີ້ກໍໄດ້ ຂອງບ່າວບຸນ. ເຮັດໃຫ້ລູກຂອງເພິ່ນແຕກເລີຍລູກ. ເອົາ ເຫັນບໍ່? ແຕກເດ້ ບໍ່ແຕກ ແຕ່ວ່າມັນສຽງດັງ ປ້າລຸງຕົກໃຈ. ຮ້ອງເພງຢູ່. ຢ່າຖິ້ມເດີ ບາດນີ້ເດີ ຢ່າຖິ້ມເດີ. ນາ ເອີ້ນໄກ່ເດີ ເອີ້ນໄກ່ເດີ ເອີ້ນໄກ່ເຊີພໍ່ເດີ ເອີ້ນໄກ່ເດີ ເອີ້ນໄກ່. ບໍ່ ເຈົ້າຊິດຶກຖິ້ມນະ. ເອົາໄປເລີຍນະ. ຈັກຖ້າຢູ່ນ້ອຍວ່າເພິ່ນຊິເປັນແນວໃດອາການ ເພິ່ນຖາມແພດຖາມໝໍເພິ່ນອີກເທື່ອໜຶ່ງເນາະ. ຂ້ອຍໄປຫາກິນເຂົ້າແລ້ວ ເຈົ້າກິນແລ້ວບໍ່ເຂົ້າ? ເອົາ ນ້ຳລາຍພຸ້ງເຕັມໜ້າພໍ່. ຂ້ອຍຊິໄປຊື້ເຂົ້າຈີ່ກັບຂີ້ນົມໃໝ່ໄດ້ຊະເດີ. ເອົາຫຍັງລູກ ລູກຈະຫຍັງ? ຫຶ? ກິນໂຈກໄດ້ບໍ່ລູກນີ້? ໜ້ອຍເນາະ ລູກກໍເປັນໄຂ້ເປັນໄອ ເຮັດໄດ້ເດ້ ມີແຕ່ພາວະນາໃຫ້ເພິ່ນຫາຍໄວ. ໄປ ຊິພາໄປເບິ່ງໄປຊື້ເຂົ້າຈີ່ກັນແລ້ວກັນພີ່ນ້ອງເນາະ. ແບັດໂທລະສັບກໍຊິເບິດແລ້ວແຫຼະພີ່ນ້ອງເນາະ ສາກບໍ່ເຂົ້າເບິດມື້ເບິດຄືນ ສາມມື້ໂທລະສັບສາກແບັດບໍ່ເຂົ້າ ຖ່າຍນ້ຳເຂົ້າ. ໃຫ້ນ້ອງພໍໆກັນພຸ້ນແຫຼະເນາະ. ລະຫວ່າງລໍຖ້າແພດໝໍເພິ່ນກະແວະວຽນເຂົ້າມາຫາທາງບ່າວຍາວກ່ອນເນາະ ຄືວ່າເພິ່ນບໍ່ສະບາຍ ທາງນີ້ກໍໄດ້ ມີແຕ່ຄົນເປັນໄຂ້ເປັນຫວັດແທ້. ຈອດໄວ້ນີ້ບໍ່ເສຍບໍ່ ລົດນີ້ກໍໄດ້. ລົດຂີ່ຫ່າງໆ ຄືຊິບໍ່ມີຄົນລັກໆດອກພີ່ນ້ອງນະ. ເນາະ ບ້ານໄຊຍະເພັດບໍ່ ຊື່ບ້ານເພິ່ນອັນນີ້ເນາະ. ເອົ້າ ທາງໜ້າບ້ານເພິ່ນກໍເປັນສະຖານທີ່ບັນເທີງພີ່ນ້ອງເນາະ. ຄືຊິບໍ່ມີຄວາມເຫງົາແລ້ວທາງບ່າວຍາວເພິ່ນນີ້ເນາະ. ໃສ ຢູ່ເຮືອນຢູ່ບໍ່ເນາະ? ໂອ້ຍ ເອົ້າ ເປັນໃດ ເປັນໃດ ຄືຈະວ່າຕິດສະຕິກເກີອີກແລ້ວ? ໂດຍ ສະບາຍດີເຈົ້າ. ໂອ້ຍເນາະ ເປັນໃດ? ໄຂ້ ເປັນໄຂ້ອີກ. ປາໂທ້ ມື້ນີ້ກໍພາລູກມາຫາໝໍ. ບໍ່ສະບາຍຄືກັນ ລູກກໍໄດ້ ໂຕຮ້ອນ 38 ອົງສາ ໄຂ້ຂຶ້ນນະ. ກໍເລີຍວ່າແວະມາຫາເບິ່ງຂອງຢູ່ຂອງກິນ ກໍເລີຍແວະມາຫາເຈົ້າເລີຍ. ອໍ ມາໂຮງໝໍນີ້ບໍ່? ໂດຍ ມາຄລີນິກນີ້ນະ ຄລີນິກເດັກນ້ອຍນີ້. ໃສລູກຊາຍເຈົ້າເດຊັ້ນ? ຊາຍເພິ່ນໄປໂຮງຮຽນ. ອໍ ໄປຮຽນແລ້ວເນາະ. ໂດຍ. ຮຽນຮອດຫ້ອງໃດແລ້ວຫັ້ນນະກໍໄດ້? ບໍ່ ຮຽນ ຮຽນຫ້ອງເອກະຊົນບໍ່? ນັ້ນຊື່ ອັນແບບລ້ຽງເດັກຊື່. ອໍ ໂດຍ ໄປໃຫ້ທາງເພິ່ນນັ້ນຮັບລ້ຽງເດັກ. ໂດຍ. ທາງແມ່ເພິ່ນບໍ່ວ່າງເນາະ. ໂດຍ. ຄືວ່າທາງລຸງໜວດເພິ່ນຍັງຢູ່ເທິງພຸ້ນບໍ່? ບໍ່ໄດ້ຂຶ້ນບໍ່ເຈົ້າ? ບໍ່ສະບາຍແລ້ວ. ຈັກມື້ແລ້ວນີ້ຮະ? ສາມມື້. ໄປສັກຢາມື້ນີ້ແຫຼະ. ໄປແລ້ວບໍ່ ຫຼືຍັງນີ້? ກຳລັງຊິໄປ. ກິນເຂົ້າກິນນ້ຳແລ້ວບໍ່? ໂດຍ. ກິນແລ້ວບໍ່ເຈົ້າ? ຍັງແລ້ວ ວ່າຊິໄປຫາແນວສູ່ລູກສູ່ເມຍກິນນຳນີ້ແຫຼະນີ້. ວ່າຊິແລ່ນຫາບ້ານນ້ອງພັດໄຊ ເພິ່ນຢູ່ໃສເດ້ວະ? ອໍ ຊ້າຍມືນີ້ເດ້. ອໍ ຂ້ອຍໂລດແລ່ນຂຶ້ນຈະຮອດພຸ້ນ. ບໍ່ ບໍ່ເຫັນເຮືອນເພິ່ນ. ຊ້າຍມືນີ້ ບໍ່ໄດ້ໄກດອກ. ໃນນີ້ນີ້ບໍ່? ໂດຍ. ເພິ່ນຢູ່ເຮືອນບໍ່ເນາະ? ຈັ່ງວ່າເດ້ນ້ອງ. ຄືວ່າເພິ່ນໄປກຸງເທບໄປ. ເພາະວ່ານ້ອງບໍ່ໄດ້ຢູ່ບ້ານດອກ ນ້ອງໄປ. ໂອ້ ເນາະ ຍັງບໍ່ທັນທາສີເນາະ ເຮືອນຊານບ້ານຊ່ອງກໍໄດ້. ຍັງຢູ່. ໂອ້ ຫຼັງໃຫຍ່ຢູ່ພີ່ນ້ອງເນາະ. ວ່າຊິໄປຫາໝໍຄືກັນ ທາງນີ້ກໍບໍ່ໄຫວລະ. ສັກຢາກ່ອນ. ເບິ່ງໄດ໋ ຊ່ວງນີ້ຝົນຕົກ ຟ້າລົງພີ່ນ້ອງເນາະ ດຽວກໍຕົກ ດຽວກໍແດດ. ມື້ນີ້ນີ້ແດດອີກແລ້ວນີ້ ຄ່ຳໆນີ້ກໍເທລົງມາອີກນີ້. ຫາກໍພາກັນມາມື້ຄືນນີ້. ເອົາລົດຂຶ້ນລົດບໍ່? ບໍ່ ຂອງເຕັມລົດ ຂ້ອຍຂີ່ມາແຕ່ເຊໂປນພຸ້ນ. ຕາກຝົນມາເບິດຄືນເລີຍ. ວ່າຊິແວະເຮືອນເຈົ້າຢູ່ມື້ຄືນນີ້ກໍປະມານ 3 ທຸ່ມນີ້ແຫຼະ 2 ທຸ່ມ 3 ທຸ່ມ. ໂອ້ຍ ວ່າເພິ່ນຄືຊິນອນໄດ້ແລ້ວວະ. ໂດຍ. ບໍ່ເຫັນ ຄືວ່າບໍ່ເຫັນລົງຄລິບເນາະ ວ່າບໍ່ສະບາຍຊ້ຳລາວກໍໄດ້. ໂດຍ ພີ່ນ້ອງ. ເນາະ. ມາຫາຮ້ານນ້ອງພັດໄຊບໍ່? ໂດຍ ວ່າຊິຫາແວະຮ້ານນ້ອງພັດໄຊເພິ່ນ. ມັນເລີຍອັນນີ້ ເລີຍອັນຮ້ານ ເລີຍໂຮງໝໍຂຶ້ນມາໜ້ອຍໜຶ່ງ. ອໍ ໂຮງໝໍໃຫຍ່ນີ້ບໍ່ ຢູ່ຊ້າຍມືບໍ່? ຂຶ້ນມາທີ່ຂວາມື. ອໍ ຂຶ້ນມາທີ່ຂວາມື ລົງໄປນີ້ຢູ່ຊ້າຍມືເນາະ. ແມ່ນ. ເອົາ ແລະ ໄປໂຮງໝໍໃຫຍ່ບໍ່ເຈົ້າ? ບໍ່ ພໍດີອັນທາງເມຍນີ້ແຫຼະ ເພາະວ່າມີພີ່ນ້ອງເພິ່ນເປັນໝໍຢູ່. ເປັນແພດຢູ່. ໂອ້ ໂດຍ ເອົາ ກໍເບິ່ງເອົາແຫຼະ ສຸຂະພາບຮ່າງກາຍກໍໄດ້. ໂດຍ. ປາໂທ້ເນາະ ຄົນບັກສູງບັກຍາວໜຶ່ງ ເພາະວ່າໂຕໂຊະຢູ່ມື້ນີ້ເນາະ. ສອງສາມມື້ແຫຼະ ມັນພໍດີກຳກາ ມາເບິ່ງເນາະ. ເລີຍບໍ່ໄດ້ຂຶ້ນຊ້ຳ. ໂດຍ ພໍດີແບບວ່າເຮົາກິນຢາແລ້ວກໍລົງ ແບບພໍເຮົາເບິດຢາແລ້ວມັນກໍຂຶ້ນອີກ. ຕ້ອງສັກເລີຍແຫຼະບາດນີ້ເນາະ. ກໍເລີຍຊິໄປສັກເອົາ. ທາງລຸງໜວດເພິ່ນກໍມື້ນັ້ນກໍຈະຕົກໃຈ ມື້ນັ້ນກໍໄດ້ເນາະ ເບິດອ້າຍແລ້ວກໍນ້ອງຕໍ່ລົງມາ ແລ້ວກໍເຫຼືອບ່າວບຸນບ້ານປ່າບາດນີ້ເນາະ. ທາງຂ້ອຍໄປກ່ອນ ຊັ້ນແບັດກໍຊິເບິດແລ້ວ. ໂອເຄ ເນາະ. ໂດຍ ສະບາຍດີເນາະ ຢູ່ດີມີແຮງເດີເຈົ້າເດີ. ຕັ້ງມາຫານ້ອງພັດໄຊບໍ່ ຫຼືວ່າມາຫາຂ້ອຍນີ້? ມາຫາທັງເຈົ້າທັງນ້ອງພັດໄຊເລີຍເນາະ ວ່າຊິແວະມາຊື້ຂອງກິນແຫຼະ ບໍ່ເຫັນຮ້ານລາວ ກໍເລີຍຜ່ານມາກໍມາແວະເຮືອນເຈົ້າກ່ອນ. ອໍ ຂ້ອຍບອກເພິ່ນວ່າໂທຫາບ່າວຍາວໃຫ້ແດ່ວ່າ ຂ້ອຍມາໜ້າບ້ານເຈົ້າເດ້ເນາະ ຂ້ອຍບໍ່ໄດ້ມີເຟສເຈົ້າ. ເອົາ ທາງວ່າບຸນສາລະວັນເພິ່ນ ໄປພີ່ນ້ອງເນາະ. ເອົາ ໄປກ່ອນ ຂ້ອຍກໍໄດ້ຫາຊື້ເຂົ້າຊື້ນ້ຳກ່ອນ. ໂດຍ ສະບາຍດີ ໂດຍ ສະບາຍດີເຈົ້າ. ໂອ້ຍເນາະ ພາເພິ່ນໄປສີດຢາເຂັມໃຫຍ່ໆແດ່ນີ້ຮະເນາະ. ໂອ້ ດື້ ຫົວລູກອີກ. ອັນນີ້ຫາໄດ້ ຄົນດື້ເນາະ. ຄົນດື້. ໄປໆ ຂ້ອຍໄປກ່ອນຊັ້ນ. ໂດຍ ສະບາຍດີ. ແບັດເບິດເລີຍ. ໂດຍ ໂດຍ ຮັບລູກແລ້ວກໍໄປສັກຢາເລີຍກັນ. ເຈົ້າ ເຈົ້າ ເຈົ້າ. ໄປ ສະບາຍດີເດີ. ໂດຍ ໃຜມາ ຜ່ານມາກໍແວະວຽນບ້ານຊ່ອງເຮືອນຊານທາງບ່າວຍາວເພິ່ນພີ່ນ້ອງເນາະ. ທີມງານຜ່ານມາກໍແວະຢູ່ບ້ານເພິ່ນເນາະ ກ່ອນຂຶ້ນເຊໂປນກໍໄດ້ ເພາະວ່າທາງຜ່ານເດ້ ແລ່ນມານີ້ ຂຶ້ນພຸ້ນເລີຍ. ແຕ່ວ່າສະຖານທີ່ຮ້ານນີ້ກໍບໍ່ເຄີຍເຂົ້າຈັກເທື່ອ ດຽວຊິລອງຖາມບ່າວຍາວເພິ່ນເບິ່ງກ່ອນພີ່ນ້ອງນະ. ເອົ້າ ທາງແບັດບ່າວເຜິ້ງກໍຊິເບິດແລ້ວເນາະ. ໄປກ່ອນພີ່ນ້ອງເນາະ ພົບພໍ້ກັນພຸ້ນແຫຼະ ຫາຊື້ເຂົ້າຊື້ນ້ຳບ້ານນ້ອງພັດໄຊ ແລ້ວກໍຊິ ຈັກຊິພໍ້ຫຼືບໍ່ບ້ານນ້ອງພັດໄຊເພິ່ນ. ອັນນັ້ນເປັນສະຖານທີ່ແບບວ່າຊາກປລັກຫັກພັງເກົ່າແກ່ເນາະ. ໄປພົບພໍ້ກັນທາງໜ້າເນາະ. ຊິປະມານນີ້ແຫຼະເນາະ ເພິ່ນວ່າຢູ່ໂຮງແພດໂຮງໝໍ. ອັນນີ້ກໍເປັນໂຮງໝໍທີ່ມາເກີດລູກ ພາແມ່ນ້ອງອິນເຕີມາຄອດຢູ່ນີ້ແຫຼະພີ່ນ້ອງເນາະ. ຮ້ານເພິ່ນຢູ່ນີ້ເນາະ. ພໍດີມາກໍເຫັນນ້ອງເພິ່ນ ຄວງສາກໂຊຝີໄມ້ລາຍມືຢູ່ເນາະ. ເອີຍເນາະ. ໂອ້ ລາວກໍຕຳສົ້ມຕຳເປັນເນາະ. ໃສວ່າມາແຕ່ ໃສວ່າໄປໄທນ້ອງຊາຍ? ເອີ ໄປ ຍັງບໍ່ທັນໄດ້ໄປ. ໂອ້ ຄືອ່ອນແອນແທ້ເດເນາະ. ສະບາຍດີເຈົ້າ. ໂອ້ ເຈົ້າບໍ່ເປັນຄົນຕຳເອງອັນນີ້ຫະ? ແມ່ນ. ກໍດຽວວ່າທາງ ໄດ້ກໍພໍດອກ ເທົ່າໃດກໍບໍ່ໄດ້ຊື້ຢູ່ຮ້ານ. ໂດຍ ໂດຍ ຄືວ່າໄປໄທຄືວ່າ? ບໍ່ໄດ້ໄປໄທ ໄປທ່ຽວຊື່ໆ. ອໍ ໄປທ່ຽວຊື່ໆເນາະ. ເອີ ເອົາ ໂອ້ ລາວຕຳເປັນເນາະ ລາວເນາະ. ຕຳບັກຫຸ່ງ. ບໍ່ໄດ້ມາທາງໃດຊະເຈົ້ານະ? ມາແຕ່ເຮືອນບ່າວຍາວເພິ່ນມື້ກີ້ນີ້. ເອົາ ແລ່ນ ຕອນແລກກໍວ່າລະຊິແລ່ນມາຫາອັນເຮືອນເຈົ້າຫັ້ນແຫຼະເນາະ ວ່າຊິແວະມາຊື້ຂອງຢູ່ຂອງກິນ. ອໍ ໄປອັນ ມີຂາຍນ້ຳຢູ່ບໍ່ນີ້? ນ້ຳຫຍັງ? ນ້ຳໂມນຕໍ່ກິນນີ້ແຫຼະ. ມີແຕ່ກາເຟນົມ ຊານົມ. ເອົາຊານົມກໍໄດ້ເນາະ. ກໍຊິກິນກາແຟ ກາແຟກ່ອນ ເຂົ້າກໍບໍ່ໄດ້ອີກ ຊິບໍ່ໄດ້ຫິວເຂົ້າເບິດມື້ແລ້ວມື້ນີ້. ຍັງບໍ່ທັນກິນເຂົ້າເຊົ້າບໍ່? ຍັງນະ ຕື່ນມາແລ້ວກໍມາເລີຍ. ໃຜເປັນຫຍັງເກາະ? ລູກສາວບໍ່ສະບາຍ ມາຮອດເຮືອນມື້ຄືນນີ້ ໄຂ້ຂຶ້ນ 38 ໂອ້ຍ ຄີງເພິ່ນຮ້ອນ. ຈັ່ງໃດພີ່ນ້ອງ ຄືຢູ່ບໍ່ນ້ອງພັດໄຊເພິ່ນເນາະ? ໂອ້ ກິ່ນຫອມລອຍມາເລີຍພີ່ນ້ອງນະ. ເຫື່ອແຕກເລີຍ ບໍ່ໄດ້ອອກກ້ອງດົນ. ບໍ່ໄດ້ອອກກ້ອງດົນບໍ່? ຄືວ່າຢູ່ຊ່ອງເຈົ້າບໍ່ຄ່ອຍເຫັນເດ້ງຂຶ້ນວ່າ. ແມ່ໄດ໋ ແມ່ອັບລົງ. ແມ່ມັນເຮັດ ມັນເຮັດອາຫານການກິນບໍ່ນ້ອງ? ແມ່ນ ເຮັດແບບວ່າໄປເລາະຕະຫຼາດຕະລີນະ. ໂດຍ ໂດຍ ໂດຍ. ເຮົາແຫຼະເນາະ ວິຖີຊີວິດບ້ານເຮົາກະສ່ຳນັ້ນແຫຼະພີ່ນ້ອງເນາະ. ຄືທາງເຮົາກະເດີນທາງໄກພີ່ນ້ອງເນາະ ລອບໜຶ່ງກະ 200-300 ກິໂລ ຂຶ້ນໄປກະໄດ້ ຂຶ້ນໄປເຊໂປນກະໄດ້. ຫາກະແລ່ນລົງມາມື້ຄືນນີ້ ທາງອ້າຍກະໄດ້ ສາມຄົນຂີ່ລົດຈັກໄດ້ລົງມາມື້ຄືນນີ້ ຕາກຝົນມາສຸດທາງ. ເພາະວ່າລົດໃຫຍ່ທ້າຍລົດມັນເຕັມ ມີແຕ່ຂອງຝາກເດ້ ເພິ່ນຝາກເຂົ້າໃໝ່ນະ. ຂີ່ລົດຈັກຂຶ້ນ. ແມ່ນ ອ້າຍຂີ່ລົດຈັກຂຶ້ນ ຂີ່ລົດຈັກລົງ. ມາກັບໃຜເດ້? ຄືນນີ້ມາທັງສາມເຂີຍຄືເກົ່າ ມື້ຄືນນີ້ເນາະ. ທາງອ້າຍແລ່ນລົງມາກ່ອນ ກໍມາກິນເຂົ້າຖ້າຢູ່ພະລານ. ທາງລຸງມາຮອດພະລານກໍສັ່ງກັບເຂົ້າໃຫ້ເພິ່ນ ແລ້ວກໍທາງອ້າຍແລ່ນເມືອກ່ອນບາດນີ້ ແລ້ວກໍມາພໍ້ກັນຢູ່ເຊໂນຄືເກົ່າ ໄລ່ຫຼັງກັນມາຫັ້ນລະ. ຮ້ອນແທ້ ເນາະ. ເອົ້າເນາະ ມື້ນີ້ເນາະ ເອົ້າຂະໜາດເລີຍພີ່ນ້ອງເນາະ. ເຫື່ອແຕກອອກ. ເອົາ ມື້ນີ້ກໍໄດ້ມາເຫັນເຮືອນນ້ອງພັດໄຊເພິ່ນແລ້ວພີ່ນ້ອງເນາະ. ບໍ່ແມ່ນ ບໍ່ແມ່ນເຮືອນໃດ ຮ້ານບໍ່? ຮ້ານເຊົ່າເພິ່ນຢູ່. ອໍ ເຊົ່າເພິ່ນຢູ່. ໃສເຮືອນຢູ່ໃສຊະ? ພຸ້ນ ຢູ່ແຖວອັນໂຮງໝໍ ໂຮງໝໍເມືອງ. ອໍ ໂຮງໝໍເມືອງພຸ້ນ. ແມ່ນ. ນີ້ຮ້ານ ຮ້ານອາໄສວ່າເຊົ່າຂາຍຂອງໜ້າບ້ານຊື່ເນາະ. ໂດຍ ເຊົ່າເປັນປີ. ໂດຍ ໂດຍ. ບໍ່ວ່າຊິໄດ້ອອກມື້ໃດ. ອ້າວ ຄືວ່າຊັ້ນຫັ້ນນະ? ຮະ? ຄືວ່າຊັ້ນ? ເຊົ່າເປັນປີເດ້ ບາງເທື່ອເພິ່ນຂາຍເອງ. ອໍ ໂດຍ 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 ໂດຍ. ໂອ້ ມືສັ່ນເນາະ ບໍ່ໄດ້ຂາຍຫຼາຍມື້ແລ້ວ ສ່ອງຕາມເບິ່ງນີ້ເນາະ. ກໍເປັນເດືອນເລີຍ ຫາກໍມາ. ເອີ ເອົາ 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 ເນາະ ເອົາອັນ ເອົາຫຍັງເກາະ ມີນ້ຳຫຍັງແດ່ເກາະນ້ອງ? ຊານົມ ແຕະລ້ຽງ. ເອົາຊານົມກັບແຕະລ້ຽງກໍໄດ້. ໂດຍ ແປັບໜຶ່ງເດີ. ໂດຍ ໂດຍ ເອົາໃຫ້ເອື້ອຍເພິ່ນກ່ອນກໍໄດ້. ມີປີ້ງປາ ນີ້ແຫຼະນີ້ພີ່ນ້ອງເນາະ ປີ້ງປາຫຍັງອັນນີ້ຮະ? ໝູປີ້ງກໍມີພີ່ນ້ອງເນາະ. ເອົາຊື້ນ້ຳໄປໃຫ້ທາງແມ່ນ້ອງອິນເຕີເພິ່ນກ່ອນກໍແລ້ວກັນເນາະ. ແຕ່ວ່າແພດໝໍເພິ່ນແລ້ວແລ້ວບໍ່ທາງນະເນາະ? ເຊໂປນ ສີ່ ເທົ່າໃດນະ ຫຼັກກິໂລນະ 165 ແຕ່ນີ້ຂຶ້ນໄປພີ່ນ້ອງເນາະ 165 ກິໂລຫຼັກ ທາງເລກ 9 ເຊໂປນເນາະ 165 ນ້ອງພັດໄຊ ອັນນັ້ນ 165 ຫຼື 155 ຫຼື 165 ນະ ຫຼັກປ້າຍເຊໂປນນະ 165 ຫຼື 155? 55. 155 ໂອ້ ຕູ້ ພີ່ນ້ອງ 155 ກິໂລ ຕັ້ງແຕ່ເຊໂປນໄດ໋ ຈາກເຊໂປນຂຶ້ນໄປຊາຍແດນອີກກໍປະມານ 20 ກວ່າກິໂລ ຫຼື 30 ກວ່າເນາະ ພູ້ນ 180 ລົງໄປຮອດບ້ານເຮົາອີກບາດນີ້ ອີກ 10 ກິໂລ ລວມໆແລ້ວນັ້ນ ຫຍັງກໍ ຊານົມກັບແຕະລ້ຽງບໍ່? ໂດຍ ເອົາຊານົມກັບແຕະລ້ຽງນ້ອງເນາະ. ເອົາ ແບັດອ້າຍເບິດແລ້ວ ບາດນີ້ລ່ຳລາພີ່ລານ້ອງເພິ່ນກໍແລ້ວກັນເນາະ. ໂດຍ ໂອ້ ເຫັນແລ້ວເນາະ ຮ້ານເພິ່ນເນາະ. ເຮືອນເຈົ້າຢູ່ໃສກໍ? ອັນນີ້ຮ້ານເຮືອນນະພຸ້ນແຫຼະ ແຖວອັນທາງແວ່ຕະຫຼາດແລງເດ້. ໂດຍ ໂດຍ ແຍກຫັ້ນແຫຼະ. ສີ່ແຍກທາງໄປຕະຫຼາດແລງ ຂີ່ເຂົ້າໄປອີກ ທາງໂຮງໝໍເມືອງ. ໂອ້ ໂດຍ ໂດຍ ໂດຍ. ຫຼັງວັດໃຫຍ່ນະ ຢູ່ ຫຼັງວັດໃຫຍ່ເລີຍເນາະ. ໂດຍ ມື້ໜ້າມື້ໃນຖ້າມີໂອກາດຊິໄປແວະໄປວຽນໄປຢ້ຽມໄປຢາມເດີ. ໄດ້ ໄດ້. ໂດຍ ໂດຍ ໂດຍເນາະ. ສະບາຍດີເຈົ້າເນາະ. ໄປ ໄປພີ່ນ້ອງເນາະ ເອົາແຕ່ລ້ຽງກັບອັນນັ້ນກ່ອນ ໄປສົ່ງໃຫ້ທາງແມ່ນ້ອງອິນເຕີເພິ່ນພີ່ນ້ອງເນາະ. ແບັດທາງບ່າວເຜິ້ງກໍຊິເບິດແລ້ວເນາະ. ໄປ ແພດໝໍເພິ່ນແລ້ວແລ້ວບໍ່ເນາະ. ອັນນີ້ເປັນສະຖານທີ່ກອງທັບເພິ່ນເນາະ. ສະບາຍດີເດີອ້າຍເດີ. ໂດຍ ໂດຍ ໂດຍເນາະ. ໄປພີ່ນ້ອງເນາະ ພົບພໍ້ກັນຢູ່ໂຮງແພດໂຮງໝໍ. ເປັນໃດເດ້ ທາງລູກສາວຂ້ອຍພີ່ນ້ອງເນາະ ໝໍເພິ່ນກວດອອກມາແລ້ວ ຊິເປັນແນວໃດ ໄປຟັງນຳກັນພີ່ນ້ອງເນາະ. ມາຮອດແລ້ວເປັນແນວໃດເດ້ ທາງລູກສາວນີ້ເນາະ ແພດໝໍເພິ່ນວ່າແນວໃດ. ຄລີນິກເດີພີ່ນ້ອງເດີເນາະ ດຣ ບຸນໂຮງ ແສງອະລຸນ. ໄດ້ແລ້ວ ຮຽບຮ້ອຍບໍ່? ສັກຈຸກຮຽບຮ້ອຍ. ໄຫ້ບໍ່ລູກ? ລູກໄຫ້ຢູ່ບໍ່? ຫາຍຈາກ ບັດໄປ. ເນາະ ອົດເອົາເດີລູກ ສາວໝູກ. ໃຊ່ ບອກພໍ່ເຈັບເດ້. ຕີກົ້ນແປະໆ. ພູດ ໄຫ້ບາດນີ້. ຄືຟ້ອງບໍ່ນີ້ ຟ້ອງບໍ່? ຕຸກຟ້ອງບໍ່? ເຈັບບໍ່ລູກບໍ່? ເຊື່ອຫຍັງເດ້ມາຕ້ອນໄປ ໄປບ້ານນ້ອງພັດໄຊມາ ໄປບ້ານນ້ອງ ຈຸບແລ້ວຍັງບໍ່ມາເນາະ. ໄປໃສກໍ ໄປບ້ານນັ້ນບ່າວຍາວ ແລ້ວກໍບ້ານນ້ອງພັດໄຊເພິ່ນ ຮ້ານນ້ອງເພິ່ນນັ້ນ. ນ້ອງພັດໄຊ ຂ້າງໂຮງໝໍໃຫຍ່ເນາະ. ນ້ອງເພິ່ນຫາກໍມາແຕ່ໄປທ່ຽວວ່າຊັ້ນຊະ. ໄປລູກ ໄປ ໄປນຳພໍ່ໄປ. ເພິ່ນສີດຢາໃຫ້ ແລ້ວກໍສັກ ຈັດຢາໃຫ້ນຳ. ໂດຍ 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 ໃສ່ ໃສ່ ໃສ່ຈຸບ ໃສ່ຈຸບບໍ່ໄດ້ລູກ. ໂອ້ຍ ໄຫ້ບາດນີ້ ຈັ່ງວ່ານຳແມ່. ໄປ ໄປ ເມືອບໍ່ລູກ ບໍ່ເມືອບໍ່? ໃສ່ລູກ ເອົ້າ ເຮີ້ຍ. ໄດ້ບໍ່ ເບິ່ງຜົນ ຕິດໃສ່ ຕິດໃສ່ ຖິ້ມແລ້ວ ໄປຊື້ຫຍັງໃສ່ລາວ? ບໍ່ແລ້ວ ຮ້ານນ້ອງລາວ ຊິວ່າຈະວ່າ ແຕ່ຮ້ານນ້ອງພັດໄຊໄປຊື້ກາແຟນີ້ແຫຼະ ຊື້ເມັດກິນ. ລາວຂາຍກາແຟ. ໂດຍ. ໂອ້ ລາວຕຳສົ້ມຕຳເປັນເດ້ພີ່ນ້ອງເນາະ. ຂາຍສົ້ມຕຳນຳອີກ. ແມ່ນ. ໂອ້ ຫອມໄຫ້ໆໄດ້ລາວກໍໄດ້. ບໍ່ ໄກບໍ່ຈ້ະ? ກະຂ້າງໂຮງໝໍໃຫຍ່. ແຕ່ກີ້ບໍ່ຮູ້ນ້ອງເພິ່ນ ຕອນເຮົາໄປອັນໂຮງໝໍອັນ ຈັ່ງໂຮງໝໍອັນທະຫານບໍ່ນີ້ ໂຮງໝໍຕຳຫຼວດ ໂຮງໝໍກຸ່ມ ໂຮງໝໍກຸ່ມ. ໂອ້ ໄປ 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 ແລ້ວຈະເວົ້າກັນໃໝ່. ເມືອບໍ່ລູກ ວ່າເມືອບໍ່ ເມືອບໍ່ ໄປ ໄປ. ໂອ້ ມັນແດດໄດ໋ບັດນີ້ເຖົ້າເອີຍ ແດດ ໝົກເຖົ້າເລີຍ ມາເຊົ້ານີ້ ລູບຫົວຢູ່ໄວໆ. ໄປໆ ມານຳແມ່ ມາລູກມາ. ໄປພີ່ນ້ອງເນາະ ສຳລັບຄລິບນີ້ທາງບ່າວເຜິ້ງກັບສາວນາງ ແລະ ຄອບຄົວກໍຊິຂໍໂຕເດີນທາງກັບບ້ານກັບຊ່ອງກ່ອນເນາະ. ບາຍບາຍລູກ ບາຍບາຍ. ແດດອອກແລ້ວເດ້ນີ້. ຟ້ອງພີ່ນ້ອງເນາະ ຟ້ອງພໍ່ເນາະ. ບ່າວຍາວເພິ່ນກໍບໍ່ສະບາຍພີ່ນ້ອງເນາະ ມີແຕ່ຊິກັບບ້ານກັບຊ່ອງກ່ອນເນາະ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ ພົບກັນຄລິບໜ້າກໍແລ້ວກັນເນາະ ວ່າມື້ນີ້ທາງບ່າວເຜິ້ງວ່າຊິແລ່ນຂຶ້ນພະລານບໍ່ ຫຼືຈັ່ງໃດ ກໍຕິດຕາມຮັບຊົມນຳກັນ. ທາງລຸງໜວດກໍຍັງເຂົ້າບໍ່ໄດ້ພີ່ນ້ອງເນາະ ພະລານບ້ານນ້ອງພອນ ນ້ອງພັນເພິ່ນກໍໄດ້ ເພາະວ່ານ້ຳຖ້ວມທາງວ່າຊັ້ນຊະເນາະ. ເອົ້າ ສຳລັບຄລິບນີ້ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເນາະ. ພົບກັນຄລິບໜ້າ ລາແລ້ວພີ່ນ້ອງເນາະ ສະບາຍດີເຈົ້າ.